ອົາໄດ້ຫຼາຍບາດນີ້. ຄົງໜ້ອຍດີອະ. ໂອ້ ກະເບິ່ງນະ. ອາ ຊໍບໍ່ ຄອນໂທລ? ຊໍ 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 ບໍ່ແມ່ນອາ ຊໍ. ນ້ຳໄຫຼ ແຕ່ເສຍດາຍແຕ່ໄຟບໍ່ທັນສະຫວ່າງ. ອັນນີ້ຊ່ອງອ້າຍນ້ອງ ຊ່ອງອ້າຍນ້ອງ. ອໍ ຄອບຄົວອ້າຍກັບຄອບຄົວນ້ອງຢູ່ນີ້. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ. ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ. ເສັ້ນທາງເລີ່ມບັນເດົາ ບັນເດົາ. ເຮີ້ຍ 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 ໂອ້ໂຫ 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 ວູ້ ເອົາ ເອົາ ເຮັດ ເລີ່ມເດີ ຄັນຝົນຕົກນີ້ເກມເລີຍນີ້. ນີ້ຄືເສັ້ນທາງເຂົ້າສູ່ໝູ່ບ້ານລຶກລັບ. ເສັ້ນທາງເສັ້ນນີ້ເສັ້ນດຽວເທົ່ານັ້ນ ໄປຮອດທີ່ໝູ່ບ້ານແຫ່ງນັ້ນກໍຈະສຸດເລີຍເສັ້ນທາງ. ໂອ້ ໂອ້ໂຫ ໂອ້ໂຫ ໂອ້ ເຂົາບຸກເບີກເສັ້ນທາງເຮີ້ຍ. ອູ້ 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 ໂອ້ ເຂົາຈົກອອກເຮີ້ໝົດແລ້ວອັນນີ້. ສະບາຍແລ້ວ ສະບາຍແລ້ວ. ຫຼິ້ນຂີ້ ຫຼິ້ນຂີ້. ຄັນຝົນຕົກນີ້ລຽບຮ້ອຍນີ້. ຢ່າພ້າວເດີ ຢ່າພ້າວເດີໂຕເດີ. ເຮັດ ເຮັດ ເຮັດ. ໂອ້ ເອີຍ ເອີຍ ເອີຍ. ນີ້ຄືຄັ້ງແລກ. ອ້າວ ນີ້ຄືເສັ້ນທາງທີ່ເຮົາຈະໄປທຸກຄົນ. ຈຸດເລີ່ມຕົ້ນຂອງພູນີ້ແມ່ນພູອັນນີ້ແຫຼະ ແມ່ນຄືວ່າສູງຊັນ. ຍັງອີກ ພູທີສອງຈະມີສອງແຫ່ງ ຈະມີສອງບ່ອນສອງຈຸດ ເສັ້ນທາງທີ່ຈະຂຶ້ນພູລົງແບບນີ້. ແຕ່ວ່າຕົກມາຊ່ວງໄລຍະໜຶ່ງນີ້ ມີການບຸກເບີກເສັ້ນທາງ ເຮົາທະລຸເຂົ້າໄປຮອດໝູ່ບ້ານລຶກລັບ ກໍພໍໄປພໍມາ ແຕ່ວ່າເປັນຊ່ວງແດດໄດ໋. ຄັນວ່າເປັນຊ່ວງຝົນ ໜ້າຝົນ ຝົນລົງມາມື້ເລີກ ຖືວ່າມື່ນລະ ມັນຕ້ອງໄດ້ສອງສາມຄົນຈຶ່ງໄດ້ເອົາລົດຂຶ້ນໄປໄດ້ເດ້ ພູໜ່ວຍນີ້ ຖືວ່າສົມຄວນໄດ໋. ອ້ ຍ່າງເນາະ. ອໍ ພຸ້ນ ຊາວບ້ານນີ້ກຳລັງກຽມເອົາເບ້ກາເຟໄປປູກ. ຈຸດທີສອງ. ໂອ້ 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 ຄືມີລົດຕັນທາງໜ້າເຮີ້ຍ ຄືມີລົດຕັນທາງໜ້າ. ຄ່ອຍໄປເດີ ສັງເກດທາງກ່ອນ. ໄປໄດ້ບໍ່ຄຸຍ? ມີທາງຫຼີກຢູ່ບໍ່? ອໍ ເລືອກເນາະ ມາເລີຍ ມາເລີຍ. ບຶ້ນ ໂອ້ໂຫ ໂອ້ມາຍກອດ. ຂໍພຽງແຕ່ຝົນຢ່າຕົກກໍແລ້ວກັນ ຄັນຝົນຕົກນີ້ລຽບຮ້ອຍ. ອຸຍຢາ ອຸຍຢາ. ເອົາໄດ້ຫຼາຍບາດນີ້ ຄົງໜ້ອຍດີອະ. ໂອ້ ກຳເອີນໄງ. ເອີຍ ໄປ. ອໍຫ ອໍຫ ໂອ້ ເສັ້ນທາງນີ້ຍອມຮັບເລີຍວ່າໂຫດ. ເຮັດ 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 ໂອ້ຍ ໂອ້ ໂອ້ ເຫັນບໍ່ໜ້າ ເອີຍ. ເຂົ້າບໍ່? ອາຊະ ອາຊະບໍ່ ຄັນໂຕ ຊະ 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 ບໍ່ແມ່ນອາຊະ ບໍ່ແມ່ນເຂົ້າສານເດີເຮີ້ຍ ມັນຄືເຂົ້າເປືອກ. ຕົກເນາະ ເຈີແຕ່ລະນີ້ ແຕ່ວິນອະເລາະ. ຫຶ ອາເມືອບ້ານໃດ? ອາເມືອບ້ານໃດ? ລະໄລ ອາເມືອລະໄລ ລະໄລ ໄດ້ບໍ່? ຢ່າຟ້າວ ໄປ ອຶບ ໂອ້ ເອົາມາແຕ່ບ້ານໃດນີ້? ເອົາມາແຕ່ບ້ານລະເລາະບໍ່? ມາແຕ່ນາ ໄປ ດຶງມາ ເອົາມາແຕ່ນາ ພັດທະນາໄດ້ເອີ ເອົາເຂົ້າມາສີນີ້ນະ ທາງກໍໂຫດເນາະ. ໂຕຢູ່ບ້ານສອງສາມຫຼັງນີ້ບໍ່? ຢູ່ຖຽງນີ້ ແວ່ນໄໝ ປານຕະໝໍ ຕາ ອໍ ໂອ້ ໝໍ້ເຂົ້າຢູ່ນາ. ລາວບໍ່ໄດ້ໃສ່ຢາງມັດໃສ່ເຊີ ມັນກໍເລີຍຫຼຸດຄັກແນ່ເດີ ທາງໂຫດໄດ້ໄປນີ້. ເຂົາຄືຊິຊຳນານຢູ່ເນາະ. ເຂົາໃຫຍ່ມາກັບເສັ້ນທາງແບບໂຫດໆ. ໂອ້ ຕົກ ເອົາມາອີກ ເອົາມາພີ້ຫຳ. ບໍ່ໄດ້ ມັນຕ້ອງຊິກໃຫ້ມັນພໍດີ. ເອົາ ຈັບນີ້ ຈັບນີ້ ຊິກໃສ່ລະ ດຽວພັກ ຂຸດກ່ອນ. ໂອເຄ ດຶງ ນີ້ ເອົາມັດທາງນີ້ໃຫ້ມັນເຄັ່ງໆທາງນີ້. ຊອຍນ້ອງຊາຍເພິ່ນກ່ອນ. ລົດເຂົາແຮງອີ່ຫຼີ ລົດເຂົາ. ເຮັດບັດ ໂອ້ຍ ເອົາ ບໍ່ໄດ້ຂອບເຈີເຮົາເລີຍເນາະ. ໄປເລີຍ ນັກເລງພໍ. ອໍ ຄັນຝົນບໍ່ຕົກລະພໍໄປຢູ່. ເກຍສອງຂຶ້ນຫຼືເປົ່າ? ຄັກແນ່ນະເຮີ້ຍ ຄັກແນ່ໃດ໋. ເອີຍ ບັນຍາກາດລະຫວ່າງທາງ ຊ້າຍມືຈະເປັນສວນກ້ວຍຂອງຊາວບ້ານ ແລ້ວຂວາມືຈະເປັນປ່າກ້ວຍປ່າຈາກທຳມະຊາດ. ແຖວນີ້ດິນດຳນ້ຳຊຸ່ມ ອຸດົມສົມບູນແຖວນີ້. ເນື້ອທີ່ນີ້ມີເຮືອເວົ້າເລີຍ ຄົນມັນໜ້ອຍ ແຕ່ເນື້ອທີ່ກວ້າງຂວາງແຖວນີ້. ມື້ນີ້ລົມຄ່ອນຂ້າງແຮງແດ່ ພວກເຮົາໄປນີ້ທ່າມກາງຄຶ້ມຟ້າຄຶ້ມຝົນໄດ້ມື້ນີ້. ຂໍພຽງແຕ່ວ່າຢ່າມີຝົນຕົກມາລັດທາງຊຸມເຮົາກໍແລ້ວກັນ. ຄັນມີຝົນຕົກມານີ້ ໂອ້ໂກຍ ຖືວ່າຍາກສົມຄວນເລີຍ. ມີແຕ່ຫ້ອຍລົດໄຖຊິງເຂົາເຈົ້າໄປ. ໂອ້ ເສັ້ນທາງ ຝົນເລີ່ມຕົກ ເສັ້ນທາງເລີ່ມຍາກ. ໂຕ ຍັງອີກຫຼາຍ ປະມານ 4-5 ກິໂລ ເພື່ອຊິຮອດໝູ່ບ້ານນະ. ຂັບລົດໄປນຳ ຊົມວິວໄປນຳ. ທຳມະຊາດນີ້ຍອມຮັບເລີຍວ່າມັນງາມແຖວນີ້. ພູນີ້ເຂົາເອີ້ນວ່າພູເມີຍ ເປັນພູລະຫວ່າງຊາຍແດນລາວກັບຫວຽດນາມ. ວ່າໄງເພື່ອນ ວ່າໄງເພື່ອນ? ໂຫດໄໝ? ເສັ້ນທາງສະຫວ່າງສະໄຫວ. ອົດທະລົດ ມັນກໍມ່ວນໄປອີກແນວໜຶ່ງນະ. ໂອ້ຍ ເລີ່ມເມື່ອຍແລ້ວພີ່ນ້ອງເອີຍ. ເອົາ ຖ້າເພິ່ນເລີ່ມມັກງານລຸຍໆ ນີ້ ນີ້ ໂອເຄ ປະຕະມອ ອໍ ເຢີ ເອີຍ ເອີຍ ຕະມອ ລະຄືໄປໃສ ຕະມອ ຕະມອໂປະ ລະແມ່ນໄປໃສ. ເອົາຄັກແນ່ເດີເຮີ້ຍ ໄຄເດີ ຂາເພິ່ນຍາວບໍ່ຕຸກ. ເສັ້ນທາງມັນເປັນຂຸມ ອໍ ມັນເປັນຄື້ນ ມັນເປັນຄັນຄູຢູ່ກາງເຄິ່ງ ກໍເລີຍໃຫ້ໄປມາຍາກແດ່ໜ້ອຍໜຶ່ງ. ເຮົາຈະເປັນ ມື້ເລີກຝົນຕົກ ເຮົາກໍໄປຕາມຮ່ອງ ຕາມຮອຍລົດໄຖນີ້ລະ. ຜ່ານໄປ ເຮັດແນວໃດເຮີ້ຍ ລົດຕຳກັນບໍ່? ໃຫ້ເຂົາຂຶ້ນມາກ່ອນ. ໂອ້ໂຫ ໂອ້ຍ ເອີຍ ເອີຍ ໂອ້ຍ ໂອ້ຍ ໂອ້ຍ. ໂອ້ ຈະໄປບາລາເລາະ ຍັງໄກບໍ່ຮອດບາລາເລາະນີ້? 8 ຫຼັກ. ໂຍງ ໄປກັບລູກຊາຍບໍ່? ໄປເຮັດຫຍັງນີ້? ໄປຫວຽດບໍ່? ໄປຫວຽດ. ອໍ ໂອ້ ຊິໄປຫວຽດ. ຍ່າງເອົາ ຍ່າງແຕ່ເຊົ້າ ມາແຕ່ຫວຽດນາມ. ຕົວຍ່າງແຕ່ເຊົ້າກັບລູກມາເນາະ. ຊິໄປບາລາເລາະຕໍ່ພີ່ນ້ອງ ບ່າວຕຸກກໍບໍ່ເຄີຍເຫັນວ່າບາລາເລາະຈັກຢູ່ທາງໃດ. ມານີ້ກໍຕາມເສັ້ນທາງນີ້ກໍຖືວ່າ ດຽວຈະເຫັນ. ອັນນີ້ແມ່ນບໍ່ທີ່ ອັນເຮືອນບາລາເລາະບໍ່ນີ້? ບໍ່ແມ່ນບໍ່? ເຮືອນບໍ່ ຖຽງນານີ້? ຮະ? ເພາະວ່າຕົວນີ້ເປັນຖຽງ. ໂອ້ ເປັນຖຽງ ຖຽງນາເຂົາ ຖຽງໄຮ່ຖຽງນາ. ໂອ້ ສ່ຳເຮືອນເນາະ ຖຽງນາເນາະ. ອ້າວ ເດີນທາງຕໍ່ ຍ່າງ ໂປະ ໂປະເລີຍ ໂປະ ໂປະ ໂປະເນາະ. ກະໂຈກກຸຍແດ່ ໂອ້ຍ ກໍໜາວ. ໄປພີ່ນ້ອງ ໃນລະຫວ່າງເສັ້ນທາງການເດີນທາງທີ່ເຮົາຈະເດີນທາງ ຍັງບໍ່ທັນຮອດບາລາເລາະເທື່ອໃດ. ອັນນີ້ເປັນພຽງຖຽງນານີ້. ໂທ້ ຖຽງນາຊິພໍຢູ່ດອກ ສ່ຳເຮືອນເລີຍນີ້. ອໍ ໂທ້ ພີ້ ຫາເດ້ ອັນນີ້ຄືໜອງສະລ້ຽງປາເຂົາ. ລ້ຽງປາຢູ່ນີ້ເລີຍເນາະ. ເອີ ຄັກ. ມີແຕ່ໜອງ ບໍ່ມີປາ. ມີແຕ່ໜອງປາ. ອໍ ບໍ່ໄດ້ປ່ອຍມັນເນາະ. ບໍ່ໄດ້ປ່ອຍ ມີປາ ປາຕາມທຳມະຊາດ. ປາກິນຫຍ້າ ປາກິນຫຍ້າ ເສຍຕາມເກາະເນາະ. ໂອ້ ເອົາມາຝົນຢູ່ພີ້ເລີຍ ຜານີ້ ພາກັນຢູ່ພີ້ເລີຍບໍ່ພໍ່ເຖົ້າ? ຢູ່ພີ້ເລີຍ. ອໍ ເຂົ້າຖຽງນາ ຖຽງນາເນາະ. ບ້ານນີ້ຢູ່ບ້ານເລີ? ບ້ານລະໄລ ບ້ານລະໄລ ລະໄລອອງກົງພຸ້ນ. ປາໂຕ ໄກເຕີບ ປະມານ 3-4 ກິໂລເນາະ ມາພີ້ເນາະ ປະມານ 5 ຫຼັກເນາະ. 5-6 ຫຼັກ 6 ຫຼັກເນາະ. ເມືອບ້ານ ປາໂຕ ນອນປະຈຳຢູ່ພີ້ ເຮັດນາ ເຮັດນາປີນາແຊງເລີຍຢູ່ພີ້ແມ່ນບໍ່? ເຈົ້າ ເຈົ້າ. ໂອ້ ຢູ່ກັນພ້ອມຄອບຄົວ ລູກເມຍ ລູກເຕົ້າເຫຼົ່າກໍເຕັມເອີ້ນຢູ່ພີ້. ໂອ້ ເຂົ້າສານໝົດ ເຂົ້າກໍຢູ່ນີ້ເລີຍເນາະ. ເຂົ້າກໍຢູ່ນີ້ເລີຍ. ໂອ້ ເຮັດນາແລ້ວກໍເອົາເຂົ້າໄວ້ຢູ່ຖຽງນາ ແລ້ວກໍຕຳກິນ. ຕຳເອົາໃຫ້ເມຍແຫຼະ. ອໍ ໃຫ້ເມຍຕຳແມ່ນເນາະ. ເອີ ລູກໃພ້ລູກຊາຍກໍຢູ່ນຳກັນ ຢູ່ນາໝົດບໍ່? ຢູ່ນຳກັນ. ເອີ ບັດຢູ່ເຮືອນກໍຕ່າງຫາກເນາະ. ຢູ່ເຮືອນຕ່າງຫາກ. ອໍ ມາດົນໆ ແລ້ວກໍເຂົ້າໄປຫຼິ້ນນຳໝູ່ນຳຄູ່ຢູ່ບ້ານ. ຈັກມື້ບ້ານເທື່ອໜຶ່ງ? ປະມານເດືອນໜຶ່ງ ຫຼືວ່າ 2 ເດືອນພຸ້ນໃດ. ເດືອນໜຶ່ງ 2 ເດືອນຈັ່ງເຂົ້າບ້ານເທື່ອໜຶ່ງ. ເຂົ້າບ້ານເທື່ອໜຶ່ງ. ຄັນບໍ່ມີວຽກ ບໍ່ມີງານເພິ່ນເລີຍກໍບໍ່ໄດ້ໄປເນາະ. ບໍ່ມີລາງຫັ້ນນະ. ບໍ່ມີ. ໂອ້ ຍາກ ບັດມື້ນີ້ຍ່າງມື້ ຍ່າງເອົາ. ໂອ້ ດີໂບແລ້ວເນາະ. ເຈົ້າ. ໂອ້ ຍອມຮັບ ຢູ່ນີ້ກະບັດເຈັບເປັນອຸ່ນກະມື້ຍ່າງໄປໂຮງໝໍນ້ອຍຢູ່ພຸ້ນແຫຼະເນາະ ບ້ານລະໄລພຸ້ນແຫຼະ. ປາໂຕ ໄກເຕີບ 6 ຫຼັກ 7 ຫຼັກ ທີ່ເຂົາເຈົ້າມາໃຊ້. ຈັກຄອບຄົວມາຢູ່ພີ້? ສອງ ສອງ ສາມ ສີ່ ຫ້າ ຫົກ ພຸ້ນໃດ. ຫົກຄອບຄົວ. ເອົາທາງລຸ່ມນີ້ ຢູ່ທາງລຸ່ມກໍມີບໍ່? ມີ. ຈັກຫຼັງຢູ່ພຸ້ນ? ຢູ່ພຸ້ນກໍເປັນນາ ສອງ ສາມ ສີ່ ສີ່ຫຼັງ. ສີ່ຫຼັງ. ໂອ້ ເຂົາເຈົ້າກໍຢູ່ແບບດຽວກັບເຈົ້ານີ້ເລີຍ? ເຈົ້າ ເຈົ້າ. ໂອ້ ແມ່ນແຫຼະ. ເອົາ ຂອບໃຈຫຼາຍໆ. ເບິ່ງ ໄປເບິ່ງເຮືອນຊານບ້ານຊ່ອງເພິ່ນກ່ອນ. ຖຽງໄຮ່ເນາະ ຖຽງນາ ບໍ່ແມ່ນຖຽງໄຮ່ເນາະ. ນ້ຳລິນນີ້ເດ້ ຕໍ່ມັນແຕ່ພູເລີຍນີ້. ປ້າ ນີ້ ເອົານ້ຳຫ້ວຍນີ້ເລີຍບໍ່? ເອົາ ເປັນໄດ້ເລີຍ ເຂົາເຈົ້າຈຶ່ງຢູ່ໄດ້. ມາເບິ່ງນຳກັນນີ້ ນ້ຳນີ້ເບິ່ງກວ່າໄຫຼທອດຢູ່ນີ້ ໄດ້ ເຂົາເຈົ້າຕໍ່ນ້ຳຫ້ວຍຕົວນີ້ແຫຼະນີ້ ແຕ່ວ່າເອົາຢູ່ບໍ່ ມັນສູງພຸ້ນ. ນ້ຳໄຫຼ ແຕ່ເສຍດາຍແຕ່ໄຟບໍ່ທັນສະຫວ່າງເນາະ ພໍ່ເຖົ້າເນາະ. ຄັນມີໄຟຟ້າລົງມານີ້ ປາດໂທ້ ອັນນີ້ລະເຂົາເອີ້ນວ່າຢູ່ຊີວິດແບບພໍພຽງ. ອັນຢູ່ອັນກິນກັນນີ້ເດ້ນີ້ ແມ່ນບໍ່ໄດ້ອັນກິນ ຈະເປັນ ອັນນີ້ຄືນາງເລົ້າທີ່ເຮົາໃບເອົາໜໍ່ມາໄປແກງ ໄປເຮັດປຸງແຕ່ງເປັນເມນູອາຫານໄດ້ ແຊບໆ. ຄັນມີທຶນມີຮອນກໍຊື້ລູກປາມາລ້ຽງນີ້ກໍໂອເຄເລີຍ. ມີສອງໜອງພຸ້ນເດ້ ຢູ່ລຸ່ມພຸ້ນກໍແມ່ນ. ອັນນີ້ຄືຄວາມສຸກທີ່ເຮົາຫາຊື້ມີໄດ້. ບ້ານໃນຝັນຂອງແຕ່ລະຄົນ ຜູ້ບາງຄົນກໍມັກເຂົ້າໄປຢູ່ໃນເມືອງ ຄົນຊົນນະບົດມັກເຂົ້າໃນເມືອງ ຄົນໃນເມືອງມັກມາຢູ່ໃນຊົນນະບົດ. ອັນນີ້ຄືເລົ້າເຂົ້າເຂົາເຈົ້າ. ໂທ້ ຢູ່ກັນແບບພໍພຽງເລີຍ ບ້ານສາມຫຼັງ. ອັນນີ້ເພິ່ນວ່າເປັນພຽງຖຽງນາເດີ ຍັງມີທັນເປັນບ້ານໄດ໋. ແຕ່ກໍເຂົາເຈົ້າມາຢູ່ດຽວນີ້ນີ້ຫຼາຍປີແລ້ວ ມາເຮັດນາຢູ່ນີ້ ກໍປຸກຖຽງຢູ່ນີ້. ຢູ່ນີ້ຈະມີຢູ່ສອງຄອບຄົວນະ ຄອບຄົວລູກໃພ້ ຄອບຄົວພໍ່ກັບແມ່. ເຂົາເຈົ້າຈະມີສອງເຕົາໄຟ ເຕົາໄຟມີສອງເຕົາ. ສະພາບເຮືອນກໍຫຼາຍຟ້າຫຼາຍປີ ກໍປະມານ 10 ປີນີ້ມີຫຼຸດແຫຼະ ທີ່ເຂົາເຈົ້າມາເຮັດນາຢູ່ນີ້ ກໍເຮັດເຮືອນຫຼັງນີ້ຂຶ້ນມາ ແລ້ວກໍປູກໝາກມີ້ເຊີໃນຂອບເຂດບໍລິເວນ ກໍເປັນຕົ້ນໄມ້ທີ່ກິນໝາກ. ໄຟເຂົາເຈົ້າເດ້ ສາຍໄຟພຸ້ນເລີຍ ນີ້ເດ້ ຍາມມື້ນີ້ມັນມີແດດຄັກປານເລີຍ ເຂົາເຈົ້າເອົາລົງມາຕາກແດດໄວ້ ເຮີມັນສາກ ນີ້ເດ້ ແຜ່ນໂຊລາເຊວ ໄຟຟ້າພະລັງງານແສງອາທິດ ນີ້ໄຟຟ້າເຂົາ ຢູ່ແບບນີ້ເດ້. ຢ່າປຸໄປເລີຍກໍປຸໄປເລີຍ ບ່ອນລ້ຽງງົວລ້ຽງຄວາຍ ສະຖານທີ່ຫຼິ້ນຂອງລູກໆຫຼານໆກໍມີຄົບ. ຜູ້ເຮືອນຫຼັງກົບ ຊົດຊົງແບບບູຮານດັ້ງເດີມຂອງຊົນເຜົ່າ ເປັນເອກະລັກຂອງເພິ່ນມັນ. ຕົວນັ້ນຈະເປັນເຄາະໄກ່ ເລົ້າເຂົ້າ ແລະ ເຄາະໄກ່ຢູ່ຄືກັນ. ນີ້ ອັນນີ້ກໍໂມເດີນນ້ອຍໆ ນີ້ ເຫັນບໍ່? ນີ້ ດັງໄຟຢູ່ນີ້ ເຮືອນນີ້ໄປແລ້ວ ຊື້ກະແຈໄວ້. ຈັກເຕົາ ເຕົາໄຟຢູ່ເຮືອນນີ້ ດັງໄຟຢູ່ນີ້ຈັກເຕົາ? ສອງ ສອງເຕົາເນາະ. ລູກໃພ້ກັບລູກຊາຍຕ່າງຫາກແມ່ນບໍ່? ອັນນີ້ສອງອ້າຍນ້ອງ ສອງອ້າຍນ້ອງ. ຄອບຄົວອ້າຍກັບຄອບຄົວນ້ອງຢູ່ນີ້. ໄປທຳງານ ໄປທຳງານ ໄປຫາເງິນ. ຫາເງິນ ຢູ່ບ້ານດຽວບໍ່ມີ ຢູ່ບ່ອນເກົ່າບໍ່ໄດ້ເງິນເນາະ. ຕ້ອງໄດ້ດີ້ນຮົນໄປເຮົາເມືອງ ຫາຮັບຈ້າງ. ເຈົ້າແຍະອັນນີ້ເນາະ ຫຼານອີ່ພໍ່ເບິດອັນນີ້ ຫຼິ້ນສັບລາບຢູ່. ໂອ້ ມື້ນີ້ບໍ່ໄດ້ເອົາຂະໜົມມາຊ້ຳມື້ນີ້. ອົາມາເຮັດ ກຽມຊິເຮັດໃໝ່ເລີຍນີ້ເນາະ ອັນນີ້ເນາະ. ກຽມຊິເອົາມຸງເຮືອນນີ້ແມ່ນບໍ່? ໂອ້ ມັນຈັກປີແລ້ວອີ່ພໍ່ເຮັດເຮືອນຫຼັງນີ້? ຮອດບໍ່ 10 ປີ? ກວ່າ ກວ່າເນາະ. ເກືອບ 20 10 ປາຍປີເນາະ. 15 16 ນີ້ແຫຼະ. 15 16 ປີ. ຕັ້ງແຕ່ເລີ່ມມາເຮັດນາແລ້ວກໍແມ່ນເຮັດເຮືອນນີ້ເລີຍແມ່ນບໍ່? ເຮັດນາຂອງພ້ອມ ເຮັດເຮືອນພ້ອມບັດນີ້. ເຮັດນາພ້ອມເຮັດເຮືອນພ້ອມກັນເລີຍ. ອໍ ປະມານ 16 ປີ. ອໍ ເດ້ ອັນນີ້ຄອບຄົວລຸເພິ່ນ ສອງອ້າຍນ້ອງມາຢູ່ນຳກັນ ແລ້ວກໍຂັ້ນກາງໄດ໋ ເຈົ້າຈະເຮັດຝາຂັ້ນ ຄອບຄົວອ້າຍກັບຄອບຄົວນ້ອງ ແຕ່ຜູ້ໜຶ່ງນີ້ເດີນທາງເຂົ້າສູ່ຕົວເມືອງ ໄປຫາເງິນ ໄປຫາຮັບຈ້າງ ຫາເງິນມາຈຸນເຈືອຄອບຄົວ ມາລ້ຽງລູກລ້ຽງເຕົ້າ ມາລ້ຽງພໍ່ລ້ຽງແມ່. ນ້ອງໝາກໍນອນຢູ່ຕາມກ້ອນຫີນ. ທາງນີ້ກໍເປັນບ່ອນຜູກງົວຜູກຄວາຍ ລ້ຽງງົວລ້ຽງຄວາຍເຂົາເຈົ້າ. ເວລາຝົນຕົກນ້ຳກໍເຊາະໄຫຼເອົາຂີ້ງົວຂີ້ຄວາຍລົງໄປສູ່ພຸ້ນແຫຼະ ລົງໄປສູ່ໜອງປາ ລົງໄປສູ່ທົ່ງນາຜືນນ້ອຍໆ ທີ່ຕັ້ງຢູ່ກາງຫຸບເຂົາແຫ່ງນີ້. ໂອ້ ຄັກເນາະ ວິຖີຊີວິດທີ່ຫາເບິ່ງໄດ້ຍາກທຸກຄົນ. ຄວາມໃຝ່ຝັນຂອງແຕ່ລະຄົນມັນມີຄືກັນ. ຢູ່ແບບນີ້ ແບບບໍ່ໄດ້ວຸ່ນວາຍກັບຜູ້ໃດເລີຍນີ້. ທີ່ໂທ້ ເອົາ ເຖິງວ່າເຮົາຢູ່ໃນນີ້ກໍຕາມ ເງິນຄຳກໍພໍໄດ້ໃຊ້ໄດ້ຈ່າຍ ພໍໄດ້ແກ້ໄຂຢູ່ໃນຊ່ວງເວລາທີ່ເຮົາມີສະບາຍ ທີ່ເຮົາເຈັບເປັນ ພໍໄດ້ຊື້ເຄື່ອງນຸ່ງຂອງຖືໃຫ້ລູກໃຫ້ເຕົ້າ. ເວລາເຮົາໂຮງຮ່ຳໂຮງຮຽນນີ້ກະ ລູກຫຼານເຂົາເຈົ້າກໍເອົາເຮົາບ້ານໄດ໋ ເອົາເຮົາບ້ານ ແລ້ວກະມີຜູ້ໜຶ່ງບັນຊາຢູ່ແຕ່ເຮືອນພຸ້ນແຫຼະ. ເອົາ ໃນຊ່ວງພັກເທີມ ປິດເທີມ ລູກຫຼານເຂົາເຈົ້າກໍມາຢູ່ເຕັມຢູ່ແຕ່ພີ້ແຫຼະ. ລ້ຽງເປັດ ລ້ຽງໄກ່ ລ້ຽງໝູ ງົວຄວາຍ ຢູ່ກັບທຳມະຊາດ. ພຸ້ນ ບ່ອນເຂົາເຈົ້າເຮັດໄຮ່ກໍພຸ້ນໄດ໋ ຕີນພູພຸ້ນ ສູງ. ເອົາ ອັນນີ້ພຽງແຕ່ບັນຍາກາດໃນການເດີນທາງ ໃນລະຫວ່າງທາງກໍເລີຍເຫັນເຮືອນສາມຫຼັງ ເລີຍພາພໍ່ແມ່ພີ່ນ້ອງມາແວະຊົມ ຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າປະໂກະເຮົາ. ເຮືອນຫຼັງດຽວນີ້ 16 ປີ ເພິ່ນສ້າງມາໄດ້ຫຼາຍປີແລ້ວ ເບິ່ງນີ້ກໍຊຸດໂຊມແຮງນະ. ເຂົາເຈົ້າຈະເຮັດຂັ້ນກາງຂັ້ນໂຊມ ມີຢູ່ສອງຕາໄຟດັງຢູ່ໃນເຮືອນຫຼັງດຽວກັນເລີຍ. ອັນນີ້ນີ້ໄປແລ້ວນີ້ ເຈົ້າຂອງເຮືອນນີ້ໄປແລ້ວ ເຫັນແຕ່ຫຍ້າເພິ່ນຕາກໄວ້ ປິວເວິງເວິງຢູ່. ໂອ້ ສາຍລົມໂລງດີ. ເຂົາເຈົ້າຕຳເຂົ້າ ເຫັນບໍ່ ຄົກກັບສະຢູ່ໃນມັນ. ໃຊ້ຊີວິດຢູ່ນີ້ຕ້ອງໄດ້ຕຳເຂົ້າ ຟືນໄຟມີເດ້. ອັດປະຕູໄວ້ກໍໄປ. ສ່ວນເດັກນ້ອຍນີ້ຈະໄປໂລມໂຕກັນຢູ່ຫັ້ນ ຢູ່ເຮືອນຫຼັງນັ້ນ ໂດຍພໍ່ຕູ້ຜູ້ນັ້ນເປັນຜູ້ລ້ຽງ ເປັນຜູ້ດູແລເບິ່ງແຍງໃນຍາມກາງເວັນ. ຄອບຄົວນີ້ກະ ຜູ້ໃຫຍ່ນີ້ກະໄປເດ້ ໄປເຮັດວຽກເຮັດງານ ເສຍຫຍ້າໄຮ່ ເສຍຫຍ້າມັນຕົ້ນ ລະດູການນີ້. ອັນນີ້ຄືພືດຊະນິດໜຶ່ງ ເປັນຢາສູບທີ່ເຂົາເຈົ້າປະບໍ່ໄດ້ ເພາະວ່າທຸກໆຄົນນີ້ ຜູ້ທີ່ສູບຢາເຂົາເຈົ້າຈະປູກເອົາເອງ ໂດຍສະເພາະກຸ່ມຜູ້ສູງອາຍຸ ລຸ້ນປູ່ລຸ້ນຍ່າສູບລະ ສູບເກາະຄວັນຕວດຕຽດຕວດຕຽດມາຈາກນີ້ແຫຼະ. ນອກຈາກຫັ້ນເຂົາເຈົ້າກໍຂາຍນຳ. ອໍ ຄັນໄດເຮືອນເຂົາເຈົ້ານີ້ ສາມາດຂຶ້ນໄດ້ສອງຂ້າງເລີຍ. ໂຕນີ້ກໍໜ້າຈະເປັນສອງຄອບຄົວຄືກັນເດ້ນີ້ ຕາໄຟສອງເຕົາຄືກັນເດ້. ອໍ ຂຶ້ນທາງນີ້ກໍໄດ້ ເຮືອນເຂົານີ້ ບໍ່ຈຳເປັນຕ້ອງຂຶ້ນທາງດຽວ. ນີ້ເຫັນບໍ່ ໄຟຟ້າເຂົາເຈົ້າ ກາງເວັນແດດອອກນີ້ ຊາກມືດມື້ ມື້ນີ້ ມື້ແລງມາກໍເຂົາເຈົ້າກໍແຕ່ງຢູ່ຄົວກິນຕັ້ງແຕ່ເວັນໆ ແລ້ວກໍກິນເຂົ້າ ພາລູກພາຄອບຄົວກິນເຂົ້າຕາເວັນ ຕັ້ງແຕ່ແສງອາທິດຍັງ ແສງຕາເວັນຍັງຮຸ່ງ ເຂົາເຈົ້າຈະກິນເລີຍ. ກິນແລ້ວ ແລ້ວກໍຄືພາກັນນອນພັກຜ່ອນ. ມາເຫັນແລ້ວກະມີແຕ່ສາມຫຼັງຄາເຮືອນ ສາມຫຼັງຄາເຮືອນຢູ່ນີ້ເລີຍ. ຫຼັງຄາໂຕໜຶ່ງລະມີສອງຄອບຄົວ ແລ້ວໂຕນີ້ກໍສອງ ເປັນສີ່ ຫ້າ ເປັນຫ້າຄອບຄົວເດ້. ຄອບຄົວພໍ່ກັບແມ່ນີ້ຕ່າງຫາກນີ້ ປຸກເຮືອນ. ອັນນີ້ຄືເຮືອນພໍ່ກັບເຮືອນແມ່ຢູ່ ຫຼັບນອນຢູ່ພີ້ ພໍ່ກັບແມ່. ເຮັດຕາໄຟອີກເຕົາໜຶ່ງນະ ເພາະວ່າຊ່ວງໜ້າໜາວເຂົາເຈົ້າສອງເຖົ້າຜົວເມຍເຂົາ ເຂົາເຈົ້າຈະຕ້ອງໄດ້ຜິງໄຟນະ. ເອົາ ຄອບຄົວເພື່ອມັນ ເຂົາເຈົ້າເຮັດສ້າງທີ່ນອນເພື່ອມັນເລີຍ ກະສະດວກສະບາຍ. ແຕ່ວ່າເຮັດກິນນີ້ກະລຸເຕົາເລົາກໍ ກະເຮັດຕາໄຟເພື່ອຕາໄຟມັນສະບາຍນະ ໄດ້ອາຫານການກິນເພີ່ມ ພໍພຽງແຕ່ບິແບ່ງກັນເທົ່ານັ້ນ.